ຈັດໄປ ມື້ນີ້ຈັດໃຫ້ເບິ່ງທັງໝົດສາມຄລິບເລີຍ ໃຫ້ເບິ່ງກັນແບບຈຸໃຈເລີຍ ເພາະວ່າບໍ່ຄ່ອຍມີເວລາວ່າງ ໄດ້ວ່າງແລ້ວກະເຮັດແບບຍາວໆເລີຍ. ມາເບິ່ງນຳກັນວ່າເພັດເຫຼືອ 3000 ກວ່າເພັດ ກັບແຕ້ມທີ່ຂາດອີກບໍ່ຫຼາຍ ມັນຈະສຸ່ມໄດ້ບໍ່ສອງສະກິນ ຕູ້ລະໜຶ່ງສະກິນ. ຕູ້ໂຕແລກນີ້ເຮົາຈະແລກເອົາຊາເວຍ ແລ້ວເຮົາຈະມາຄຳນວນໃຫ້ເບິ່ງວ່າແຕ່ລະຕູ້ໃຊ້ຈັກເພັດຈຶ່ງຈະໄດ້ໜຶ່ງສະກິນ. ຕູ້ໂຕແລກໂຕຊາເວຍນີ້ໃຊ້ໄປທັງໝົດປະມານ 2000 ກວ່າເພັດຈຶ່ງໄດ້ໜຶ່ງສະກິນ. ໂຕນີ້ຂະໜາດວ່າມີຕົວຟຣີມາຊ່ອຍ ຖ້າວ່າເອົາໂຕທີສອງທີ່ບໍ່ມີຕົວຟຣີມາຊ່ອຍ ກໍອາດຈະເບິດປະມານ 4 ຫາ 5000 ເພັດ. ສ່ວນຕູ້ທີສອງທີ່ເຮົາເອົາລານເຊລອດ ຈະໃຊ້ເພັດປະມານ 3000 ກວ່າເພັດ ຂະໜາດວ່າມີຕົວຟຣີມາຊ່ອຍສອງຮອບ ລວມທັງສອງຕູ້ໄດ້ສອງສະກິນນີ້ເບິດໄປປະມານ 5000 ກວ່າເພັດ. ຄັນຕີເປັນເງິນກໍປະມານ 2 ລ້ານປາຍ ຖືກໂຕລະປະມານ 1 ລ້ານ. ຖ້າເຕີມຮ້ານນອກກໍອາດຈະປະຢັດລົງແດ່ ແຕ່ເຮົາໃຊ້ສູດປອດໄພ ເຮົາເຕີມຜ່ານມາສເຕີກາດ ແລ້ວກໍຄູດ້າຊອບ. ຮອບນີ້ເຮົາມາເອົາຢ່າງລະໜຶ່ງສະກິນ ເພາະໄວ້ປະດັບໄອດີຊື່ໆ. ປົກກະຕິຖ້າຄົນຕິດຕາມເຮົາມາດົນຈະຮູ້ດີວ່າປົກກະຕິເຮົາເໝົາຕູ້ຕະຫຼອດ ແຕ່ວ່າເຊົາຫຼິ້ນໄປແລ້ວກໍເລີຍບໍ່ໄດ້ເຕີມເອົາຕໍ່. ມື້ໜ້າດຽວຫາເວລາວ່າງມາອັດຄລິບໂພສຂາຍໄອດີເກມ ໃຫ້ຄົນທີ່ຊື້ໄປໄປເຕີມເອົາເອງ. ເຕີມໄປເຕີມມາຈົນຊິເບິດຮອດ 300 ແລ້ວເນາະ ສະເພາະໄອດີຫຼັກໄອດີດຽວ. ຖ້າບໍ່ມີເວລາອີ່ຫຼີກໍເຮັດບໍ່ໄດ້ອີ່ຫຼີຄລິບ ເພາະວ່າສາມຄລິບທີ່ເຮົາເຮັດລົງນີ້ ເຈົ້າຮູ້ບໍ່ໃຊ້ເວລາດົນສ່ຳໃດ? ໃຊ້ເວລາຕັ້ງແຕ່ 12 ໂມງສວຍຈົນຮອດປັດຈຸບັນ 12 ໂມງກາງຄືນ ໃນການເຮັດສາມຄລິບ. ໜຶ່ງແມ່ນເຮົາກໍເຕີມເກມມາອັດຄລິບສຸ່ມ, ສອງມາເຮົາກໍຕ້ອງມາຕັດຕໍ່ພາກສຽງ, ສາມມາເຮົາກໍຕ້ອງເອົາມາໂພສລົງ ແລ້ວກໍຖ້າມັນໂພສບັກດົນໆອີກ. ປັດຈຸບັນນີ້ຕອນເຮົາພາກນີ້ກໍ 1 ໂມງກາງຄືນລະ. ຖ້າວ່າເອົາລົງຄົບເບິດສາມຄລິບອີ່ຫຼີກໍໜ້າຈະປະມານ 2 ໂມງກາງຄືນ. ເຮັດໃຫ້ເບິ່ງແບບຈຸໃຈ 14 ຊົ່ວໂມງເຕັມໆ ໃນການອັດຄລິບ ພາກສຽງ ຕັດຕໍ່ ແລ້ວກໍໂພສລົງໂຊຊຽວຕ່າງໆ. ຫຼັງຈາກເຮົາເອົາຕູ້ທີໜຶ່ງແລ້ວແລ້ວ ເອົາຊາເວຍ ຕູ້ທີສອງເຮົາກໍມາສຸ່ມຕໍ່ເລີຍ. ຕູ້ທີສອງໂຕນີ້ເຮົາຈະມາເອົາລານເຊລອດ ຕູ້ລະໜຶ່ງສະກິນ. ນອກເໜືອນັ້ນກໍໃຫ້ຄົນທີ່ຊື້ໄອດີໄປເຕີມເອົາເອງ. ທີ່ຈິງເຮົາບໍ່ຕ້ອງເຕີມ ອັດເອົາກໍໄດ້ເນາະ ແຕ່ເຮົາຢາກເອົາມາປະດັບໄອດີໜຶ່ງສະກິນຊື່ໆ ເພາະວ່າເຮົາກໍຊິຫາເວລາວ່າງມາໂພສຂາຍໄອດີຫຼັກເຮົາແລ້ວ. ເຄີຍໂພສໄປເທື່ອໜຶ່ງແລ້ວ ກໍຕາມທີ່ທຸກຄົນຮູ້ຫັ້ນແຫຼະວ່າໂພສໄປເທື່ອໜຶ່ງລະ ມີຄົນໂອນມັດຈຳຮຽບຮ້ອຍ ແຕ່ວ່າເຂົາເຈົ້າຂໍຍົກເລີກ ກໍເລີຍວ່າຊິເອົາມາກັບມາໂພສໃໝ່ ເພາະວ່າເຮົາກໍເຕີມອັດໄປຫຼາຍແດ່. ແຕ່ກ່ອນຕອນເຮົາໂພສແລກໆ ກໍມີແຕ່ສະກິນກໍມີແຕ່ 700 ຕົ້ນໆ ປັດຈຸບັນມັນຈົນ 700 ປາຍໆລະ ລາຄາກໍອາດຈະເພີ່ມຂຶ້ນໜ້ອຍໜຶ່ງ ບໍ່ໄດ້ຫຼາຍປານນັ້ນດອກ. ແຕ່ເລື່ອງເຮົາເຕີມອັດໄປກໍເຕີມອັດໄປຫຼາຍ ຈະເພີ່ມລາຄາຈາກ 40 ລ້ານມາເປັນ 45 ລ້ານ. ສະກິນລານເຊລອດໂຕນີ້ກໍຖືວ່າງາມ ກວ່າຊິໄດ້ມາບໍ່ແມ່ນທຳມະດາ ຂະໜາດວ່າມີຕົວຟຣີຊ່ອຍສອງຮອບ ຍັງໝົດເພັດໄປປະມານ 3000 ກວ່າເພັດ ສຸ່ມໄປ 122 ເທື່ອຈຶ່ງໄດ້. ບໍ່ຄືຕູ້ທີ່ເຮົາເອົາຊາເວຍ 70 ປາຍເທື່ອກໍໄດ້ແລ້ວ ໄດ້ຕົວຟຣີຮອບໜຶ່ງ ແລ້ວກໍເພັດອີກ 2000 ກວ່າເພັດກໍໄດ້ ໂຕຊາເວຍຕູ້ແລກ ເຫັນບໍ່ 71 ເທື່ອ ເພາະວ່າມັນໃຊ້ແຕ້ມໃນການແລກ 800 ເດ້ ມັນບໍ່ຄືຕູ້ທີສອງຫັ້ນ ມັນ 1200. ແລ້ວກໍຢ່າລືມຝາກຮ້ານຄອມພິວເຕີຂອງເຮົາແດ່ ຫາກະເປີດສາຂາໃໝ່ ຮ້ານນ້ອຍໆ ແຕ່ເຄື່ອງບໍ່ນ້ອຍແນ່ນອນ. ຮ້ານໂຕນີ້ຢູ່ບ້ານຫົວຂົວ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ ສາມາດມາເລືອກເບິ່ງເລືອກຊົມສິນຄ້າຕົວຈິງໄດ້. ສ່ວນສາງໃຫຍ່ເຮົາກໍຍັງເຮັດຢູ່ບ້ານຄືເກົ່າ ບໍ່ມີໜ້າຮ້ານ ເຮັດສະເພາະອອນລາຍ.